ນີ້ທຸກຄົນ ໂອ້ ເບິດແລ້ວພີ່ນ້ອງ. ນ້ອງເປັນຄົນພິການແບບຊີ້ ແຕ່ວ່າຮູ້ຈັກເຮັດວຽກເຮັດງານ ນ້ອງກໍໄປແລ້ວພີ່ນ້ອງເອີຍ. ຜູ້ໃດຊິມາຈີບກໍຄືມາຈີບຢູ່ເຮືອນເລີຍເນາະ. ເອົາ ຕາມປະເພນີບ້ານເຮົາເນາະ. ສົມມຸດວ່າຄົນເຖົ້ານີ້ຊິມາຈີບເຈົ້າກໍໄດ້ ເຈົ້າກໍລຸກ ລຸກບໍ່? ລຸກ ລຸກເບິດເນາະ. ເອົາ ທຸກຄົນ ຕອນນີ້ບ່າວວົງກໍຊິໄປຫາສາວບາບທຸກຄົນເດີ ເພາະວ່າອີ່ແມ່ເພິ່ນວ່າສາວບາບນະຊັກເຄື່ອງ. ນີ້ມາພໍ້ສາວບາບຊັກເຄື່ອງເດີທຸກຄົນເດີ. ສະບາຍດີສາວບາບ. ມາແຕ່ໃສ? ຈະມາແຕ່ໃສ? ມາແຕ່ໄຮ່. ນ້ອງມາແຕ່ໄຮ່ແລ້ວກະຊັກເຄື່ອງ. ເຄື່ອງຜູ້ໃດນະ? ເຄື່ອງເຈົ້າບໍ່? ນີ້ນ້ອງຊັກເຄື່ອງເດີທຸກຄົນເດີ. ນ້ຳທີ່ນ້ອງຊັກກໍຄືນ້ຳຕົວນີ້ເດີ. ເຂົາເຈົ້າໂປ້ມ ມີຈັກໂປ້ມ ກໍຄືຈຸດນີ້ກໍຄືຈັກໂປ້ມ ແລ້ວກະເຂົາເຈົ້າກໍໃຊ້ແສງໂຊລາເຊວເນາະພີ່ນ້ອງ ຄືໃຊ້ແສງແດດ ແສງຕາເວັນ ບໍ່ໄດ້ໃຊ້ໄຟຟ້າເດ້. ຈະໄປເຮັດຫຍັງຢູ່ໄຮ່ນະ? ໄປຊັກໄຮ່ບໍ່? ແລ້ວແຫຼະຊັກໄຮ່ ແລ້ວແຫຼະ. ອໍ ແລ້ວມື້ນີ້ບໍ່? ມາພໍ້ຄົນສວຍ ດົນແລ້ວບໍ່ໄດ້ໄປຢ້ຽມຢາມສາວບາບທຸກຄົນ. ໄປຕອນນັ້ນກະສອງເທື່ອສາມເທື່ອກັບຕົວນີ້ແຫຼະ. ລອງຊັກເຄື່ອງເດີທຸກຄົນເດີ. ຊັກທັງໂສ້ງທັງເສື້ອເນາະ. ນ້ຳອັນນີ້ກໍອອກຕະຫຼອດເລີຍທຸກຄົນເດີ ຄັນວ່າແບບມັນແດດຈັ່ງຊີ້ນະ. ນີ້ຄືບັນຍາກາດໃນໝູ່ບ້ານ ມີແຕ່ຕົ້ນໄມ້ທຸກຄົນ ຫຼາຍໆ. ຈັກໂມງຈະເມືອແຕ່ໄຮ່ນະ? ຈັກໂມງຈະເມືອແຕ່ໄຮ່? 12 ໂມງ. ອໍ ມາ 12 ໂມງ. ເຫັນບໍ່ວ່າບຸນຕາຢູ່ທາງ? ເຫັນ. ອໍ ລາວມາແຕ່ໃສ? ລາວມາແຕ່ໃສບ່າວບຸນຕານະ? ອໍ ມາແຕ່ບ້ານເຮົານີ້. ອັນນີ້ນະຍັງບໍ່ໄດ້ປ່ອຍສຸດເນາະ ປ່ອຍຄ່ອຍໆບໍ່? ຈະຊັກແລ້ວຫຼືບໍ່? ຄືໄລ່ແຫຼະ ຖູແລ້ວ. ອໍ ຄິດວ່າຍັງບໍ່ທັນໄດ້ຊັກ ເອົາມ້ຽນແລ້ວ. ສາວບາບນີ້ເປັນລູກກຳພ້າໄດ໋ທຸກຄົນເດີ. ອີ່ພໍ່ບໍ່ມີເນາະເຈົ້າເນາະ ມີແຕ່ອີ່ແມ່ທຸກຄົນເດີ. ຕອນນີ້ກະເພິ່ນກະອາໄສຢູ່ກັບແມ່ຫັ້ນລະ. ນີ້ທຸກຄົນເດີ ມີແຕ່ໄລ່ຢ່າງດຽວ. ພໍດີຂ້ອຍມາກະເຫັນນ້ອງຊັກເຄື່ອງ ໄລ່ເຄື່ອງ. ນີ້ມາແລ້ວເພື່ອນຂອງສາວບາບ ຄືສາວໂສດເດີທຸກຄົນເດີ. ສະບາຍດີເດີສາວໂສດ. ນີ້ສາວໂສດເດີທຸກຄົນເດີ. ເຈົ້າກໍຕັກນ້ຳໄດ້ເຊີຍເນາະ ເນາະສາວໂສດເນາະ ເຈົ້າຕັກໄດ້ເຊີຍເນາະ. ນ້ອງກໍເປັນຄົນພິການເດີທຸກຄົນເດີ ກໍຄືຕາກໍບໍ່ຄ່ອຍເຫັນຮຸ່ງ ແລ້ວກໍມີຍ່າງກໍບໍ່ຄ່ອຍດີປານໃດ. ເຮົາເບິ່ງແລ້ວກໍໜ້າສົງສານຫຼາຍທຸກຄົນ. ແລ້ວເດ້ ສາວໂສດ ເຈົ້າບໍ່ໄດ້ໄປຊັກໄຮ່ບໍ່ ສາວໂສດ? ບໍ່ໄດ້ໄປບໍ່? ອໍ ຢູ່ເຮືອນເນາະ. ນ້ອງນະໄປໄກບໍ່ໄດ້ທຸກຄົນເອີຍ ໄປໄຮ່ໄປນາກໍໄປບໍ່ໄດ້ ມີແຕ່ຢູ່ເຮືອນຢູ່ຊານ ເຮັດວຽກເຮືອນ ເຮັດວຽກຊານນີ້ໄດ້ຢູ່. ຄືວ່າຄຸໃຫຍ່ໆໂລດເຈົ້ານະ ສະບາ ສາວໂສດ ເອົາຄຸປຶດໆແລ້ວ. ເຊື່ອບໍ່ ນີ້ຈັດ ໄທເນຍ ເຊື່ອຈັດ ເຊື່ອ ແມ່ນມັນເລີດມາເຊື່ອຕິເຮົາ. ຊິຕັກເຮັດຫຍັງນ້ຳນະ? ເຮັດກິນບໍ່? ຕາຈ້າບໍ່? ຕາຈ້າມາສອດງານ ເປັນແນວໃດ? ຮະ? ເປີຍ ຄືບໍ່ອາບຢູ່ນີ້ເລີຍ? ບໍ່ຢາກອາບ. ອໍ ຕັກແລ້ວກໍໄປອາບຢູ່ເຮືອນເນາະ. ນີ້ທຸກຄົນເອີຍ ນ້ອງກໍບໍ່ຮູ້ໜັງສືພ້ອມເດ້. ສາວບາບຍັງພໍແບບຮູ້ແດ່ໜ້ອຍໜຶ່ງ ແຕ່ວ່າສາວໂສດນີ້ບໍ່ຮູ້ໜັງສືເລີຍ. ຖ້າເວລາຂ້ອຍມາຫານ້ອງໆ ກໍຄືສາວບາບແປໃຫ້ທຸກຄັ້ງເລີຍ. ມີຫຍັງແດ່ໃນກະຕ່າເຈົ້າເບິ່ງ? ນີ້ເດີທຸກຄົນ ກະຕ່າຊາວບາບເດີທຸກຄົນເດີ. ນີ້ ອັນນີ້ຄືແຟັບບໍ່? ແຟັບບໍ່ ເຫັນນີ້ນະ? ອໍ ກະຕ່າຊາວໂສດນີ້ບໍ່ມີຫຍັງເລີຍ ເຫັນບໍ່? ອັນນີ້ກະເບິດແລ້ວ ແປງສີຟັນ ຢາສີຟັນ ບໍ່ແມ່ນແປງສີຟັນ ຢາສີຟັນນີ້ກະເບິດແລ້ວ. ນີ້ ອັນນີ້ຄືແບບແຟັບເດີທຸກຄົນເດີ ມາເບິ່ງ ເປີດເບິ່ງ ເປີດເບິ່ງ ສະ ຍັງຫຼາຍບໍ່? ບໍ່ຫຼາຍ. ນີ້ທຸກຄົນ ໂອ້ ເບິດແລ້ວພີ່ນ້ອງ. ຜູ້ໃດໃຈດີກໍຊື້ຊ່ອຍນ້ອງເດ້ທຸກຄົນ ນ້ອງກໍຄວັດໆເອົາໄດ້ນີ້. ຢູ່ເຮືອນເຈົ້ານະໝົດລະ. ອໍ ເບິດໄດ້ຊ່ຳນີ້ແຫຼະ. ອັນນີ້ໄດ້ມາຫຍັງນີ້? ສະບູລ້າງໜ້າ. ມັນບໍ່ເປື່ອຍບໍ່ ໃສ່ໃນນີ້ນີ້? ບໍ່ເປື່ອຍ ເພາະວ່າມັນບໍ່ມີແສງແດດ ມັນກໍເປື່ອຍແຫຼະ. ສະພາບເບິ່ງ ເປັນນ້ຳຢູ່. ຕອນນີ້ຊິເມືອບ້ານບໍ່? ເມືອເຮືອນບໍ່? ບໍ່ໄດ້ອາບນ້ຳບໍ່? ບໍ່. ຕອນແລງພຸ້ນເນາະ ອາບເນາະ. ເອົາ ໄປເຈົ້າ ແນບລືມມາມຶບ ໜຶ່ງ ສອງ ສາມ ຍົກ. ເອົາ ຕອນນີ້ສຳເລັດແລ້ວເນາະ ໜຶ່ງຊິ້ນຮຽບຮ້ອຍ. ໄປບາດນີ້ ໜຶ່ງ ສອງ ສາມ ນີ້ເຫັນບໍ່ທຸກຄົນ ໄປໄດ້ດີໄດ້ສາວໂສດເລີຍ. ຄຸ ອໍ ມັນເຫ່ຍເນາະ ຕ້ອງໃສ່ເຕັມເນາະ. ເອົາ ໃສ່ໃຫ້ສາວບາບເອີຍ ຊ່ອຍໝູ່ເຈົ້າເນາະ ຈັກໜ້ອຍລາວສະຫຼົບ. ລາວເປັນຄົນພິການເດ້ທຸກຄົນ ແຕ່ວ່ານ້ອງກໍຍັງຊ່ອຍ ຮູ້ຈັກຊ່ອຍວຽກອີ່ພໍ່ອີ່ແມ່ໄດ໋ ຄືເປັນຄົນຂະຫຍັນ. ນ້ອງເປັນຄົນພິການແບບຊີ້ ແຕ່ວ່າຮູ້ຈັກເຮັດວຽກເຮັດງານ. ນ້ອງກໍໄປແລ້ວພີ່ນ້ອງເອີຍ ເຫັນນ້ອງກໍໜ້າສົງສານຫຼາຍພີ່ນ້ອງ. ແບບນີ້ນະ ຜູ້ໃດຊິມາມັກລາວເນາະ ສາວບາບເນາະ. ແບບນີ້ລາວຊິໄດ້ຜົວຢູ່ບໍ່? ບໍ່ຮູ້ເລີຍ. ອໍ ສ່ວນເຈົ້ານີ້ໄດ້ຜົວເນາະ. ໄປແລ້ວໄໝ? ຕອນນີ້ນ້ອງກໍຊິໄດ້ໄປຕາກສົ່ງກັບເສື້ອເດີພີ່ນ້ອງເອີຍ. ໄປເບິ່ງອັບເດດວິຖີຊີວິດຊາວລາວກ່ອນ ເພາະວ່າບໍ່ໄດ້ໄປຫານ້ອງກະດົນແລ້ວ. ເລ່ນແປແລັດດົງນະ ມັນເປັນຫຍັງ? ຈະໄດ້ເບິ່ງຖ່າຍເລີຍ ວ່າເຮົາຊິຖ່າຍ ເງິນປີຢາ ເນີຍ ເບິ່ງຢາ ປີຢາ ໄປເລະ ປະເດີ ມະເລະ ປະເດີ ອັນເຕຍ ຮະ ປະເດີ. ເອົາ ນຳສາວບາບເລີຍເດີທຸກຄົນເດີ. ເຫັນຜູ້ສາວແລ້ວກະຄືອົດບໍ່ໄດ້ລະທຸກຄົນເດີ. ອັນນີ້ເປັນເຮືອນຊານຂອງນ້ອງເດີທຸກຄົນ ກະຊິໃຫຍ່ແດ່ທຸກຄົນ ເຮືອນຂອງນ້ອງ ເຮືອນຂອງນ້ອງກະໃຫຍ່ແດ່. ເອົາ ເຈົ້າຊິຕາກເຄື່ອງຢູ່ໃສເຈົ້າ? ຮະ? ຕາກຢູ່ລຸ່ມບໍ່? ນ້ອງກໍຊິໄດ້ຕາກຢູ່ລຸ່ມເດີທຸກຄົນເດີ. ນີ້ເປັນເຄື່ອງຂອງນ້ອງ ອໍ ຫຼືວ່າຕາກຢູ່ເຊຍບໍ່? ກໍຍັງບໍ່ຄ່ອຍໄດ້ຮູ້ເດ້ ເພາະວ່າບໍ່ເຄີຍເຫັນນ້ອງຕາກເຄື່ອງຈັກເທື່ອ. ອັນນີ້ເປັນເຮືອນຄົວ ເຮືອນຄົວຂອງສາວບາບ. ນີ້ຄືຈຸດທີ່ນ້ອງຕາກເຄື່ອງເດີທຸກຄົນເດີ. ອໍ ຕາກແບບຊີ້ເລີຍບໍ່? ຄືບໍ່ໃສ່ກັງ? ຫຶ? ນີ້ເຫັນບໍ່ທຸກຄົນເອີຍ ມັນກໍໃສ່ກັງໄດ້ ໃສ່ກັງແລ້ວກໍຊິຕາກໄວ້ຈັ່ງຊີ້ແຫຼະ ສະບາຍ ງົວບໍ່ໄດ້ກິນເນາະ ງົວບໍ່ໄດ້ກິນໄດ໋ທຸກຄົນເອີຍ. ຍັງເສື້ອເຈົ້າຄືວ່ານ້ອຍແທ້ ເສື້ອເຈົ້າຄືເປັນເສື້ອເດັກນ້ອຍບໍ່? ບໍ່ແມ່ນບໍ່? ບໍ່ນຸ່ງກໍໃຫຍ່. ແມ່ນ. ຈະວ່າຊິເອົາຜົວ? ຮະ? ແມ່ຍ່າ ສາວແມ່ຮ້າງບໍ່? ແມ່ຮ້າງລູກຈັກຄົນ? ຄົນໜຶ່ງ. ອໍ ເຂົາໄປສົ່ງ ຫຼືວ່າຊິໄປກາງຄືນ? ໄປກາງຄືນ. ໄປກາງຄືນເລີຍ. ອໍ ໝູ່ບ້ານເຈົ້ານີ້ ຄັນຊິເອົາຜົວນີ້ ແບບບໍ່ມີຄ່າດອງກ່ອນກໍໄດ້ເນາະ ແມ່ນບໍ່? ໄດ້. ຄ່າດອງນີ້ໄປເວົ້າຕາມຫຼັງເນາະ ແບບນັ້ນບໍ່ ແມ່ຍ່ານະ? ອໍ ທຸກຄົນເອີຍ ເຫັນບໍ່? ກໍຄືໝູ່ບ້ານນີ້ກໍຄືເປັນໝູ່ບ້ານທີ່ພິເສດອີ່ຫຼີທຸກຄົນນະ. ຊິເອົາຜົວນະ ກໍຄືໃຫ້ເຂົາເຈົ້າມາເວົ້າຄ່າດອງຕາມຫຼັງເດີ້. ຕອນແລງແນ່ເນາະ ລາວໄປເນາະ. ເຈົ້າກໍໄປບໍ່? ໄປບໍ່? ອໍ ບ້ານຫຍັງ ສາວບ້ານ? ຮະ? ປອ ປາເດີ ຢັນແຫຼະ ປາເດີ ລະເບົາ. ໂອ້ ໄກດີໄດ໋ທຸກຄົນເອີຍ. ເອົາ ຮຽບຮ້ອຍຕອນນີ້. ຊິເຮັດຫຍັງຕໍ່ບາດນີ້? ບໍ່ໄດ້ ຮະ? ບໍ່ໄດ້ປ່ຽນບໍ່ເຄື່ອງເຈົ້າບໍ່? ອ່ະ ປ່ຽນເຄື່ອງກ່ອນຊະ. ຕອນນີ້ປ່ຽນຊົງເສື້ອຮຽບຮ້ອຍເນາະ. ມື້ນີ້ກໍມາຫານ້ອງຄືເກົ່າເດີທຸກຄົນເດີ ໃຫ້ FC ທຸກຄົນໄດ້ຮັບຊົມໄດ້ຮັບຟັງນຳກັນເດີທຸກຄົນເດີ. ຈັກວ່າທີ່ໄຫ້ກິນນີ້ເນາະ. ອໍ ທຸກຄົນເດີ ຢູ່ໃສໝູ່ເຈົ້າ ມື້ນີ້ຄືບໍ່ເຫັນ ສາວໂສດ? ຕັກນ້ຳ. ອໍ ຈັກໜ້ອຍລາວມາພີ້ບໍ່? ເວລານອນກໍນອນນຳກັນຕະຫຼອດເນາະ ກັບສາວໂສດ. ລາວມີໂທລະສັບຄືກັນບໍ່? ບໍ່ມີ. ອ້າວ ທຸກຄົນເອີຍ ສາວໂສດເປັນໝູ່ຂອງສາວບາບເດີທຸກຄົນເດີ. ດົນແລ້ວບໍ່ໄດ້ມາຫາເຈົ້າເນາະ ເປັນເດືອນບໍ່? ຮອດບໍ່ເດືອນບໍ່? ຮອດບໍ່ເດືອນສາວບາບ? ຮອດບໍ່ເດືອນ? ບໍ່ຮູ້ເນາະ. ນ້ອງໜ້າຈະບໍ່ຮູ້ເດືອນ ເດືອນຫຍັງຕອນນີ້ນະ? ເດືອນຫຍັງຕອນນີ້? ບໍ່ສາວບາບ ເດືອນຫຍັງຕອນນີ້? ເດືອນ 6. ອໍ ມື້ອື່ນກໍເບິດແລ້ວເນາະ ເດືອນ 6 ເດືອນ 7 ເນາະ. ເອົາ ທຸກຄົນເອີຍ ຕອນນີ້ວຽກຂອງນ້ອງກໍຄືສຳເລັດແລ້ວເດີທຸກຄົນເດີ. ຊັກໄຮ່ເນາະ ວຽກຫຼັກກໍຄືຊັກໄຮ່ເລີຍ. ເປັນແນວໃດ ຝົນຕົກບໍ່ມື້ນີ້ບ້ານເຈົ້າ? ບໍ່ມີ. ອໍ ຝົນບໍ່ໄດ້ຕົກ. ຢູ່ເມືອງມື້ຄືນນີ້ຄືວ່າຕົກແຮງອີ່ຫຼີສາວບາບເອີຍ ຕົກແຮງອີ່ຫຼີ ຈົນເປັນນ້ຳເບິດແຖວບ້ານແຖວນັ້ນນະ. ມາຫຍັງອີ່ແມ່ເຈົ້າມາໃຫ້? ຮະ? ໝາກກະທິນ. ອໍ ຊິຕຳບໍ່? ຕຳບໍ່? ຕຳເນາະ. ເອົາ ຕຳເລີຍສາວບາບ. ຢູ່ໃສອີ່ແມ່ເຈົ້າມາໃຫ້? ນີ້ທຸກຄົນ ນ້ອງວ່າຊິຕຳອັນນ່າ ຕຳໝາກກະທິນສູ່ກິນເດີ. ນີ້ເດີທຸກຄົນ ເຫັນບໍ່? ໝາກກະທິນ ໃສ່ກັບຫົວສີໄຄເດີ. ເຄີຍບໍ່ຕຳເຈົ້າ? ເຄີຍຕຳເນາະ. ນີ້ທຸກຄົນ ອີ່ແມ່ເພິ່ນໃຈດີອີ່ຫຼີ ກໍຄືເອົາໝາກກະທິນ ແລ້ວກະມາໃຫ້ກິນນີ້ທຸກຄົນເດີ. ເອົາ ກິນໄດ້ບໍ່ສາວບາບ? ກິນໄດ້ຫວາ? ໄດ້ເນາະ. ລອງກິນເບິ່ງທຸກຄົນ. ແຊບ ພໍດີກິນໝ້ຽງ. ມັນຫຍັງແດ່ເຈົ້າໃສ່? ຫົວສີໄຄ. ພາສາເຈົ້າເອີ້ນວ່າຈັ່ງໃດ? ຕະແວລ. ຕະແວລເດີພີ່ນ້ອງເອີຍ. ອັນນີ້ຄືຕະແວລ. ຄັນຖາມວ່າມີບໍ່ຫົວສີໄຄນີ້ ຈະບໍ່ເປັນຊ້ຳ. ຄັນວ່າຕະແວລນີ້ຮູ້ຈັກເນາະ. ເອົາ ອັນນີ້ຂີງ ຄືໜ້ອຍດຽວ ປາດກ່ອນລະແມ່ນີ້ນະ. ປາດນີ້ເດ້ ຜ່ານີ້ ນີ້ ນີ້. ເອົາ ໃຫ້ນ້ອງປາດກ່ອນເດີທຸກຄົນເດີ. ຫຼັງຈາກປາດ ນ້ອງກະຊິໄດ້ຕຳເຮັດເປັນແຈ່ວໝ້ຽງ. ອັນນີ້ຄືອາຊາຍເນາະ. ພາສາບ້ານນອກເອີ້ນວ່າອາຊາຍເດີທຸກຄົນ. ຄັນພາສາລາວກໍຄືຫົວຂີງເດີ. ຫົວຂີງນ້ອງກະຊິໃສ່ກັບອີ່ຫຍັງກໍ ຫົວສີໄຄ ກິນກັບໝ້ຽງໝາກກະທິນພີ່ນ້ອງ. ອີ່ແມ່ເພິ່ນໃຈດີເອົາມາໃຫ້ ເອົາກະທິນມາໃຫ້ເດີ. ຜູ້ໃດຢາກມາກິນກໍມາກິນນຳກັນໄດ້ເດີທຸກຄົນເດີ. ໝາກກະທິນກໍອ່ອນໆ. ຜູ້ສາວກໍງາມໆ. ເອົາ ເພິ່ນກໍຊິໄດ້ຕຳແລ້ວທຸກຄົນ ເຫັນບໍ່? ຂີງກໍເປັນແບບນີ້ນະ ຂີງບ້ານເຮົາ ພີ່ນ້ອງເອີຍ. ບໍ່ຮູ້ວ່າຂີງບ້ານທາງອື່ນນະເປັນແບບໃດ. ຂີງນີ້ຄືຂີງແບບໝູ່ບ້ານເຮົາປະບໍ່ໄດ້ ກໍຄືປູກມາຕະຫຼອດ. ຕອນນີ້ນ້ອງກໍຊິໄດ້ຊອຍຫົວສີໄຄເດີທຸກຄົນເດີ ຊອຍຕາແວນເນາະ ຕາແວນບ້ານນ້ອງເດີທຸກຄົນເດີ ຄືຕາໄຄ ຝັ່ງໄທເອີ້ນວ່າຕາໄຄ. ເຈົ້າເຄີຍຕຳເນາະ ໝ້ຽງນີ້ເນາະ. ເຄີຍ. ກິນກັບຫຍັງແດ່ ຄືວ່າໄດ້ ແຕ່ລະເທື່ອນະ? ໝາກກະທິນ ໝາກໝີ່ກໍໄດ້ບໍ່? ໝາກໝີ່ ໝາກໝີ່ໄດ້. ຮູ້ຈັກບໍ່ໝາກໝີ່? ໂອ້ ແມ່ນຫຍັງໝາກໝີ່ບ້ານເຈົ້າ? ຮະ? ບານາຍບໍ່? ແມ່ນບໍ່? ໝາກໝີ່ຄືມານາຍເດີ ສະບາບເດີ. ນ້ອງບໍ່ຄ່ອຍໄດ້ຮູ້ພາສາລາວເດີທຸກຄົນເດີ. ແຕ່ເຈົ້າຂຽນໜັງສືນີ້ເປັນບໍ່? ສົມມຸດວ່າແຊັດນຳຜູ້ບ່າວນີ້ເປັນບໍ່ ຂຽນໜັງສື? ບໍ່ເປັນ. ບໍ່ເປັນເລີຍ. ເບິ່ງ ຊິລອງທັກຫາເດີວ່າຊິບໍ່ເປັນ. ລືມແລ້ວເຟສສາວບາບ ຈັກແນວໃດ ແນວໃດເຟສເຈົ້າສາວບາບ? ຮະ? ລືມຄືກັນ. ເອີຍ ບໍ່ແມ່ນມີຮູບຜູ້ບ່າວຢູ່ຫັ້ນບໍ່? ບໍ່ມີ. ໝູ່ເຈົ້າບໍ່ຊິເອົາຜົວມື້ອື່ນນະ? ມື້ອື່ນຫຼືວ່າຕອນແລງນີ້? ບໍ່ ມື້ອື່ນ ຕອນແລງມື້ອື່ນ. ຕອນແລງມື້ອື່ນ ນ້ອງວ່າຊິເອົາຜົວແລ້ວເດີທຸກຄົນເດີ. ສາວຫຍັງກະເຍີບເນາະ ສາວແມ່ຮ້າງລູກໜຶ່ງ. ຫຼັງຈາກເລີກລາກັບຜົວເກົ່າແລ້ວ ກໍຄືໄປຫາຜົວໃໝ່. ເພິ່ນກໍຊິໄດ້ສ້າງຄອບຄົວໃໝ່ໄປໄກອີກເນາະ ຕອນນີ້ເນາະ. ຮອດບໍ່ປີລາວເລີກກັບຜົວລາວນະ? ບໍ່ຮອດ. ຮອດເນາະ. ຢູ່ກັບຜົວເພິ່ນແຕ່ເກົ່ານະ ມີແຕ່ເສເພ ກິນເຫຼົ້າເມົາສຸລາສູບຢາ ກໍເລີຍເພິ່ນກະຂໍເລີກລາກັບຜົວເພິ່ນ ໄປຫາຄົນໃໝ່. ລູກລາວໄດ້ເຮັດແນວໃດບັດນີ້? ປະຢູ່ເຮືອນ. ປະລູກຢູ່ເຮືອນ ແລ້ວກໍໄປແຕ່ໂຕ. ຕອນນີ້ນ້ອງຕຳແລ້ວເດີທຸກຄົນເດີ ຕຳໃຫ້ມັນແຫຼກໆເນາະ. ໝາກເຜັດກໍໃສ່ຫຼາຍອີ່ຫຼີເຈົ້ານະ. ມື້ນີ້ກໍມາຫາເບິ່ງວິຖີຊີວິດຊາວລາວເດີທຸກຄົນເດີ. ນ້ອງເປັນຄົນຂະຫຍັນອີ່ຫຼີ ນ້ອງມາແຕ່ໄຮ່ແຕ່ສວນ ກໍຄືນ້ອງໄປຊັກເຄື່ອງອີກ ຊັກເຄື່ອງແລ້ວກໍຕຳແຈ່ວຕໍ່ ຕຳແຈ່ວກິນໝ້ຽງໝາກກະທິນ. ປາແດກກໍໃສ່ຢູ່ບໍ່ ຄັນມີນະ? ຄັນມີກໍໃສ່ຢູ່ບໍ່? ອໍ ແຕ່ວ່ານ້ອງບໍ່ໄດ້ມີປາແດກເດີທຸກຄົນເດີ ເລີຍບໍ່ໄດ້ໃສ່. ມາກິນນຳກັນເດີທຸກຄົນເດີ ຜູ້ໃດມາຢາກກິນຝີມືສາວບາບກໍມາກິນໄດ້. ອັນນີ້ຄືໝາກນ້ຳເຕົ້າເດີທຸກຄົນເດີ ເຫັນບໍ່? ນີ້ໃຫຍ່ຂະໜາດ ແລ້ວກະມີຝາ ຝາປິດມັນກໍຄືເຂົ້າໜົມເດີ ເຫັນບໍ່? ນີ້ຈະເປັນເຂົ້າໜົມເສດຢາງ ແລ້ວກະມາເຮັດເປັນຝາກະຕຸກ. ມາຕອນນີ້ກະຂ້ອຍກະຊິກິນລອງເບິ່ງທຸກຄົນ ກິນໃຫ້ FC ທຸກຄົນໄດ້ເບິ່ງ ເພາະວ່າຄືນ້ຳເຢັນຂອງຊົນນະບົດເດີ ເວລາຮ້ອນໆ ກໍຄືເຂົາເຈົ້າຈະໃສ່ນ້ຳເຕົ້ານີ້ແຫຼະ ມັນເຢັນດີ ແດດສ່ຳໃດ ຮ້ອນສ່ຳໃດກະຍັງເຢັນຄືເກົ່າ ພີ່ນ້ອງ. ມາກິນນຳກັນ ມາລອງກິນແບບວິຖີຊີວິດໃນຊາວບ້ານເຂົາເຈົ້າກິນນີ້ທຸກຄົນເດີ. ໂອ້ ໜັກຂະໜາດພີ່ນ້ອງເອີຍ ຕົກນີ້ສະບາບກໍຊິຫາຍແລ້ວ ຕົກນີ້. ເບິ່ງ ກິນນຳກັນພີ່ນ້ອງ ນີ້. ແຊບ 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 ນ້ຳແບບໃສ່ໝາກນ້ຳເຕົ້ານີ້ທຸກຄົນເອີຍ. ຜູ້ໃດຢາກມາກິນກະມາກິນໄດ້ພີ່ນ້ອງ ມາລອງໄດ້ຢູ່ທີ່ບ້ານສາວບາບ ບ້ານສະວຶເດີທຸກຄົນ. ນີ້ ມັນຈະບໍ່ເຫັນດອກທາງໃນນະ. ແລ້ວແລ້ວເນາະ ສາວບາບເນາະ. ນີ້ເດີທຸກຄົນ ຄືແຈ່ວຂອງສາວບາບນີ້ ເຫັນບໍ່? ແຈ່ວແບບແຈ່ວຂີງ ແລ້ວກະໃສ່ຫົວສີໄຄໄປນຳ ແຕ່ເສຍດາຍບໍ່ມີປາແດກເນາະ ບໍ່ໄດ້ໃສ່ປາແດກ. ເອີ້ນ FC ແດ່ສາວບາບ ມາເດີ. ເອົາ ມາເດີ FC ມາກິນໝ້ຽງເດີ. ກິນໝ້ຽງເນາະ. ໝ້ຽງຫຍັງເອົາ? ກະຖິນ ໝ້ຽງກະຖິນເນາະ. ນີ້ທຸກຄົນ ໂອ້ ທຸກຄົນເອີຍ ເຜັດຂະໜາດເລີຍ. ຈັກໝາກຈະໃສ່ ສາວອາມ? ປະມານ 10 10 ໝາກ. ປາ ທຸກຄົນໄດ້ເບິ່ງແດງຂະໜາດ. ມາ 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 ກິນສົ້ມແບບບ້ານໆເຮົາກະແບບນີ້ແຫຼະທຸກຄົນເອີຍ. ກິນສົ້ມກິນໝ້ຽງກະເອົາມາກະກິນໝາກໝີ່ມາກິນ. ຄືບໍ່ເອີ້ນໝູ່ເຈົ້າກິນ ສາວໂສດ? ຈັກມື້ຈະສັກໃຫ້ເຈົ້ານະ? ບໍ່ ຈັກມື້ຈັ່ງແລ້ວ? ສອງ ສອງມື້. ເຜັດອີ່ຫຼີທຸກຄົນເອີຍ. ສອງມື້ແລ້ວແລ້ວເນາະ. ໂອ້ ທຸກຄົນເອີຍ ຂະໜາດເລີຍ. ເອົາ ຕອນນີ້ກິນສົ້ມຮຽບຮ້ອຍເນາະ ກິນໝ້ຽງຮຽບຮ້ອຍແລ້ວ. ຊິເຮັດຫຍັງຕໍ່ເຈົ້າ ສາວປາມ? ຮະ? ບໍ່ໄດ້ເຮັດຫຍັງເລີຍ. ອໍ ໜຶ້ງເຂົ້າບໍ່ໄດ້ໜຶ້ງບໍ່? ບໍ່ໄດ້ໜຶ້ງ. ອໍ ໃຫ້ເອື້ອຍໜຶ້ງເນາະ. ຍັງບໍ່ຮອດໂມງ ຈັກໂມງແລ້ວຕອນນີ້ນະ? 3 ໂມງ. ຈັກໂມງຊິໜຶ້ງເຂົ້າ? 4 ໂມງ. ອໍ ເອົາ ທຸກຄົນເອີຍ ຄືໜ້າທີ່ຂອງນ້ອງກໍໝົດສ່ຳນີ້ແຫຼະ. ມີແຕ່ນ້ອງກໍຊິໄປວຽກຂອງນ້ອງຕໍ່ ດຽວຂ້ອຍກໍຊິໄປວຽກຄືກັນທຸກຄົນເອີຍ. ເອົາ ສາວປາມ ອ້າຍມີຫຍັງຊິຖາມເຈົ້າ. ເຈົ້າມັກອີ່ຫຼີບໍ່ອາຍຸ 80 ນະ? ຄື FC ຫຼາຍໆຄົນຖາມເຈົ້າ ຖາມຄອມເມັນວ່າ ສາວປາມນີ້ມັກອີ່ຫຼີບໍ່ອາຍຸ 80 ມັກອີ່ຫຼີບໍ່ສາວປາມ? ຮະ? ມັກ ມັກແຮງອີ່ຫຼີເນາະ. ບໍ່ມັກ ເປັນຫຍັງຄືບໍ່ມັກ? ຈັກປີເຈົ້າຈະມັກນະ? 18. ອໍ ມັກອາຍຸ 18. ຄືມັກນ້ອຍແທ້ ບໍ່ຢ້ານເຂົາຫຼາຍໃຈບໍ່? ບໍ່ຢ້ານ. ມັກອາຍຸສູງໆໂລດ 40-50 ປີ 30 ປີ ເຂົາຈຶ່ງບໍ່ຫຼາຍໃຈໄດ໋. ມັກອາຍຸ 18. ຕອນນີ້ເຈົ້າເທົ່າໃດ? 16 16 ຫຼື 15? 16. 16 ປີ. ອໍ ນ້ອງຊອບກໍຄືມັກອາຍຸ 18 18 ຂຶ້ນໄປເນາະ. ອໍ ມັກອາຍຸ 18 ຂຶ້ນໄປເດີທຸກຄົນເດີ. ຄ່າດອງເຈົ້າເທົ່າໃດເອົາ? ສົມມຸດວ່າຮອດມື້ທີ່ເຈົ້າຈະແຕ່ງງານແລ້ວ ເຈົ້າຊິເອົາເທົ່າໃດຄ່າດອງເຈົ້າ? ບໍ່ຮູ້. ອີ່ພໍ່ອີ່ແມ່ເວົ້າ. ອໍ ແຕ່ວ່າຄັນຊິເອົາຜົວນີ້ເທົ່າໃດກໍ ເທົ່າໃດໝັ້ນກ່ອນ? ຄັນເຈົ້າຊິເອົາຜົວເທົ່າໃດ ໃຫ້ຜົວເຈົ້າໝັ້ນກ່ອນ ຢ້ານເຂົາປະເຈົ້າ. ບໍ່ ເທົ່າໃດ? ບໍ່ຮູ້. ຊາວອັນນັ້ນເດ້ ເທົ່າໃດຈ້ະ? ຊາວນັ້ນ ຊາວກະເຢິບ. ເທົ່າໃດເຂົາໝັ້ນກ່ອນ ຜູ້ບ່າວໃຫ້ ຜູ້ບ່າວໃຫ້ລາວເດ້? ຈັກແສນ? ບໍ່ຮູ້. ອໍ ເອົາ ແຕ່ກໍເລີຍ ນ້ອງວ່າບໍ່ຮູ້ເດີ ຖາມນ້ອງ ຕອນນັ້ນນ້ອງມັກອາຍຸ 80 ເນາະ. ຕອນນີ້ຍັງໂສດຄືເກົ່າບໍ່? ໂສດຄືເກົ່າ. ໂສດຄືເກົ່າເດີທຸກຄົນເດີ. ມາຫາຮອບນີ້ກໍໂສດຄືເກົ່າ. ເວລາຜູ້ບ່າວຊິມາຫຼິ້ນກໍຄືມາຫຼິ້ນຢູ່ເຮືອນແຕ່ລະມື້ນີ້ເນາະ. ກໍມາຫຼິ້ນຢູ່ເຮືອນອີ່ຫຼີບໍ່? ອໍ ກ່ອນຊິເຂົ້າປະຕູເຮັດຈັ່ງໃດ? ເຄາະປະຕູ ຫຼືວ່າເຂົ້າເລີຍ? ເຄາະ. ເຄາະ ລັອກບໍ່ຫ້ອງນະ? ບໍ່ ບໍ່ໄດ້ລັອກ. ເອົາ ທຸກຄົນ ຄືຄລິບນີ້ທຸກຄົນ ຜູ້ໃດຢາກມາຫຼິ້ນມາແອ່ນກໍຄືມາຈີບ ຜູ້ໃດຊິມາຈີບກໍຄືມາຈີບຢູ່ເຮືອນເລີຍເນາະ. ເອົາ ຕາມປະເພນີບ້ານເຮົາເນາະ ບາງບ້ານເອົາຈີບບໍ່ໄດ້ກໍຄືມາຈີບຢູ່ຕາຫຼັງເຮືອນ ແຕ່ວ່າເຮົາກໍຄືມາຈີບຢູ່ເຮືອນໄດ້ເນາະ ແມ່ນບໍ່? ແມ່ນ. ອ້າວ ສົມມຸດວ່າຄົນເຖົ້ານີ້ຊິມາຈີບເຈົ້າກໍໄດ້ ເຈົ້າກໍລຸກ ລຸກບໍ່? ລຸກ ລຸກເບິດເນາະ. ຄັນເຮົາບໍ່ລຸກນີ້ ເຂົາຊິວ່າເຮົາແບບລັງກຽດເຂົາເນາະ. ເອົາ ກໍຄືແບບວ່າບໍ່ໃຫ້ກຽດເຂົາ ແຕ່ວ່າຕອນນີ້ຄືຜູ້ເຖົ້າກໍມາຈີບໄດ້ ນ້ອງກໍລຸກໄດ້ທຸກຄົນເດ້ ຕາມປະເພນີບ້ານເຮົາ ຜູ້ໃດກໍຢາກລຸກ ບໍ່ເຄີຍໄດ້ລົມແບບຢູ່ຕາຫຼັງເຮືອນເນາະ ມີແຕ່ລົມຢູ່ເຮືອນເນາະ ກັບລົມໃນໂທລະສັບແມ່ນບໍ່? ເອົາ ທຸກຄົນເອີຍ ກໍຖາມເລື່ອງລາວຂອງນ້ອງຕອນນີ້ກໍຄືຊິປະມານສ່ຳນີ້ທຸກຄົນເອີຍ. ຄລິບໜ້າກໍມາພໍ້ກັນໃໝ່ເນາະ ສາວບ່າວເນາະ. ເອົາ ຄລິບນີ້ກໍປິດໄວ້ເທົ່ານີ້ກ່ອນທຸກຄົນ ບາຍບາຍ. ນີ້.